ມື້ນີ້ຈະມາແນະນຳໃນການຄິດໄລ່ອີກໜ້ອຍໜຶ່ງເນາະ ເພື່ອເປັນຕົວຢ່າງ. ອັນນີ້ເປັນຕົວຢ່າງໃນການຄິດໄລ່ເນາະ. ໃນເບື້ອງຕົ້ນຂໍ້ມູນເຮົາຈະມີພະນັກງານທັງໝົດ 13 ຄົນເນາະ. ອັນນີ້ຄົນທີໜຶ່ງ ອັນນີ້ຈະເປັນເງິນເດືອນເນາະ. ນີ້ຜູ້ບໍລິຫານ, ຮອງຜູ້ບໍລິຫານ, ຫົວໜ້າ ຫຍັງຕ່າງໆ. ປີການເຮັດວຽກນີ້ເນາະ ປີການ ແລ້ວກະຊົ່ວໂມງເຮັດວຽກຕໍ່ມື້ ແລ້ວກະໃນສ່ວນນີ້ນີ້ແມ່ນ ສ່ວນນີ້ເນາະ ແມ່ນຊົ່ວໂມງໂອທີ ໂອທີເອີ້ນວ່າຫຍັງເກາະ ຊົ່ວໂມງກາຍພາຍໃນເດືອນເນາະ. ອາດຈະມີຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ຜູ້ທີສີ່ ເຮັດວຽກຊົ່ວໂມງກາຍເນາະ ແລ້ວກະຈະມີເປີເຊັນ ເປີເຊັນໃນການ ເຂົາຈະໄລ່ໃຫ້ນຳເປີເຊັນນີ້ເນາະ ແລ້ວແຕ່ອົງກອນນະ. ມັນໃຫ້ຄິດໄລ່ເງິນເດືອນຕົວຈິງເນາະ ແນ່ນອນເງິນເດືອນຕົວຈິງເນາະ ຕ້ອງຫຼາຍກວ່າເງິນເດືອນພື້ນຖານ ເພາະວ່າມີຫຍັງ ມີຊົ່ວໂມງເກີນຂຶ້ນມາພາຍໃນເດືອນແມ່ນບໍ່? ມາລອງໄລ່ກັນໄດ້ເນາະ ກັນເນາະ. ກ່ອນຈະໄດ້ເງິນເດືອນຕົວຈິງ ເຮົາຕ້ອງໄປໄລ່ ເຮົາຕ້ອງໄປໄລ່ເງິນຊົ່ວໂມງກ່ອນ ເພາະວ່າມັນມີເພີ່ມມາ 20 ຊົ່ວໂມງນີ້ເນາະ ເຮົາຈຶ່ງຊິຮູ້ວ່າໃນ 20 ຊົ່ວໂມງນີ້ຈະຖືກເປັນເງິນເທົ່າໃດເນາະ. ເບິ່ງນຳກັນເນາະ. ຄລິກຂວາໃສ່ຄໍລັມໄປເນາະ ເພື່ອເພີ່ມ ມາໄລ່ເງິນຊົ່ວໂມງກ່ອນ ເງິນຊົ່ວໂມງເນາະ ເງິນຊົ່ວໂມງ ເງິນຊົ່ວໂມງເນາະ. ໃນໂຈດເຮົາຈະມີ ເບິ່ງທາງລຸ່ມແມ່ນບໍ່? ເຮັດວຽກ 1 ເດືອນນີ້ເຮັດວຽກ 30 ມື້ເຕັມ ແລ້ວກະເຮັດວຽກ 8 ຊົ່ວໂມງຕໍ່ມື້ເນາະ. ເອົາມາໄລ່ແລ້ວເນາະ ເທົ່າກັບ ໃນການຄິດໄລ່ສູດ Excel ນີ້ຕ້ອງເທົ່າກັບກ່ອນ ເທົ່າກັບ ເຮົາຢາກຮູ້ວ່າເຮົາໄດ້ຊົ່ວໂມງເທົ່າໃດ ເຮົາກໍເອົາເງິນເດືອນພື້ນຖານຕົວນີ້ມາຫານໃຫ້ຫຍັງ ເຮົາເຮັດວຽກຈັກມື້ຕໍ່ເດືອນເນາະ ກໍ 30 ມື້. ຄັນເຮົາຫານແຕ່ 30 ເຮົາຈະໄດ້ເປັນມື້ເນາະ ເຫັນບໍ່? ອັນນີ້ເປັນມື້ໜຶ່ງນີ້ ເຮົາໄດ້ມື້ໜຶ່ງ ມື້ໜຶ່ງເທົ່ານີ້ ມື້ໜຶ່ງເນາະ ມື້ໜຶ່ງ. ແຕ່ເຮົາ ຖ້າຢາກເຮົາຮູ້ວ່າເຮົາໄດ້ຊົ່ວໂມງເທົ່າໃດ ເຮົາກໍຫານໃຫ້ 8 ຊົ່ວໂມງຕໍ່ມື້ເນາະ ຫານ 8 ຊົ່ວໂມງແມ່ນບໍ່ເນາະ ເຮົາຫານໃຫ້ຕົວນີ້ກໍໄດ້ ຫຼືວ່າຫານ 8 ໄດ້ກໍໄດ້ເນາະ ຈັ່ງຊີ້ກໍໄດ້ເນາະ. ແຕ່ມັນອອກເປັນເປີເຊັນ ກໍມັນອອກເປັນແບບນີ້ ໃຫ້ເຮົາເອົາເມົາສ໌ມາຄລິກໃສ່ ບໍ່ ຫຼືຄລິກໃສ່ນີ້ເນາະ ໃຫ້ມັນເປັນ number ນີ້ກໍໄດ້ ເຫັນບໍ່? ຄລິກໃສ່ ແບ່ງຈຸດແບ່ງຫຍັງເນາະ ເຮົາຈະໄດ້ຢູ່ຊົ່ວໂມງລະ 62,000 ກີບເນາະ ຊົ່ວໂມງລະ 62,000 ກີບ ເງິນເຮົາ ຊົ່ວໂມງ 62,000 ກີບເນາະ. ແລ້ວກະເອົາເມົາສ໌ໄປຈີ້ໃສ່ໃຫ້ມັນເປັນດຳໆນະ ຄລິກເມົາສ໌ສອງບາດ ຊີ້ກໍໄດ້ ຫຼືດຶງລົງແບບນີ້ກໍໄດ້ເນາະ ເຫັນບໍ່? ອັນນີ້ເນາະ ອັນນີ້ແມ່ນເງິນຊົ່ວໂມງເນາະ ເງິນຊົ່ວໂມງໄດ້ຢູ່ 62,500 ກີບຕໍ່ 1 ຊົ່ວໂມງເນາະ. ຖ້າເຮົາມາຄູນ 30 ມື້ ມັນຈະອອກເທົ່າໃດ? ມັນກໍຈະອອກປະມານນີ້ເນາະ ແມ່ນບໍ່? ພາຍໃນເດືອນນັ້ນເນາະ. ຫຼັງຈາກນັ້ນມາໄລ່ເງິນໂອທີເນາະ ເພາະວ່າເຮົາມີຊົ່ວໂມງກາຍ ແລ້ວກໍເພິ່ນໃຫ້ເປີເຊັນມາແບບນີ້ເນາະ ເຮົາກໍເພີ່ມມາອີກເນາະ ເພີ່ມມາໃສ່ເນາະ ຄລິກຂວາຄືເກົ່າເນາະ ໃນການເພີ່ມຄໍລັມ ຄລິກຂວາ insert ແມ່ນບໍ່? ເປັນເງິນໂອທີເນາະ ສ່ວນນີ້ເປັນເງິນໂອທີ ເງິນໂອທີ ເງິນໂອທີ ອັນນີ້ແມ່ນຕົວຢ່າງເນາະ. ແຕ່ວ່າໃນເງິນ ໃນໂອທີນີ້ເນາະ ເພິ່ນຫຍັງ ເພິ່ນມີເປີເຊັນມາໃຫ້ເນາະ ກັບຊົ່ວໂມງທີ່ເຮົາເຮັດວຽກກາຍເນາະ. ເທົ່າກັບຄືເກົ່າເນາະ ເອົາເງິນຊົ່ວໂມງມາຄູນໃຫ້ຊົ່ວໂມງທີ່ເຮົາເຮັດວຽກກາຍພາຍໃນເດືອນ ແລ້ວກໍມາຄູນໃຫ້ເປີເຊັນທີ່ທາງອົງການຈັດຕັ້ງເພິ່ນໃຫ້ເນາະ ເພິ່ນອາດຈະໃຫ້ຈັກເປີເຊັນ ເປີເຊັນຕາມກົດໝາຍແຮງງານເພິ່ນໃຫ້ຈັກເປີເຊັນເນາະ ກໍແລ້ວແຕ່ເນາະ ເບິ່ງເນາະ enter ລົງ ໂອ້ ຊົ່ວໂມງໜຶ່ງ 62,500 ກີບ ມາຄູນໃຫ້ 20% ເນາະ ເອົາມາ 20 ຊົ່ວໂມງເນາະ ອາດຊິໄດ້ຫຼາຍເຕີບເນາະ ແລ້ວກໍເພິ່ນໄລ່ເປີເຊັນໃຫ້ອີກເນາະ ໄລ່ເນາະ ໄດ້ຢູ່ 3,700,000 ປາຍເນາະ ຄືເກົ່າເນາະ ຫຼັງຈາກໄລ່ຕົວທີໜຶ່ງມາແລ້ວກໍດຶງລົງ ຫຼືຄລິກສອງບາດຊີ້ກໍໄດ້ເນາະ. ສະນັ້ນເງິນເດືອນຕົວຈິງກໍເທົ່າຢູ່ ກໍເອົາເງິນ OT ນີ້ທີ່ເຮົາໄລ່ມາທັງເບິດນີ້ໄປບວກໃຫ້ກັບຫົວເງິນເດືອນພື້ນຖານເນາະ ມາບວກກັນເນາະ ກົດ Enter ເນາະ ດຶງລົງ ໄດ້ເນາະ ເນາະ ອັນນີ້ກໍຈະເປັນເງິນເດືອນຕົວຈິງນະ ຕົວນີ້ຈະເປັນເງິນເດືອນຕົວຈິງເນາະ. ຕໍ່ມານີ້ເນາະ ໃຫ້ພວກນ້ອງໄລ່ ໃຫ້ພວກນ້ອງໄລ່ເນາະ ໄລ່ຫຍັງ ໄລ່ວັນພັກ ວັນພັກ ວັນພັກນີ້ເນາະ ວັນພັກປະຈຳປີ ຕົວຢ່າງ ປີເນາະ ເງື່ອນໄຂແມ່ນໃຫ້ຢູ່ ໃນກໍລະນີທີ່ວ່າມີປີການນະເນາະ ປີການຫຼາຍກວ່າ 5 ປີ ຫຼາຍກວ່າ 6 ປີ ເງື່ອນໄຂເນາະ ເບິ່ງເງື່ອນໄຂ ຊິຂຽນເງື່ອນໄຂໃຫ້ເບິ່ງເດີ. ນີ້ຄືປີການເນາະ ປີການ ຖ້າວ່າໃຫ້ໄລ່ເນາະ ຖ້າວ່າພະນັກງານຜູ້ໃດທີ່ວ່າມີປີການຫຼາຍກວ່າ 6 ປີຂຶ້ນໄປເນາະ 6 ປີຂຶ້ນໄປນີ້ ໃຫ້ວ່າ ໃຫ້ອອກມາວ່າໄດ້ພັກ ວ່າໄດ້ພັກປະຈຳປີ. ຖ້າໃຜທີ່ວ່າປີການບໍ່ຮອດ 6 ປີ ແມ່ນບໍ່ໄດ້ພັກປະຈຳປີເນາະ ຄວາມໝາຍເນາະ ໃຫ້ນຳໃຊ້ສູດເນາະ ໃຫ້ນຳໃຊ້ສູດ ນຳໃຊ້ສູດ if ໃຫ້ນຳໃຊ້ສູດ if ເນາະ ໃຫ້ມັນໃຊ້ສູດ if ເດີ ໃຊ້ສູດ if ສູດ if ການຄິດໄລ່ເນາະ. ອັນນີ້ແມ່ນໃຫ້ພວກນ້ອງໄລ່ເອງເນາະ. ເງື່ອນໄຂຕໍ່ມາເນາະ ໃຫ້ພວກນ້ອງໄລ່ເງິນໂບນັດເນາະ ຫ້ອງນີ້ແມ່ນຫ້ອງເງິນໂບນັດເນາະ ໄລ່ຈາກໃສ ໄລ່ຈາກຈຳນວນຊົ່ວໂມງທີ່ເຮັດວຽກເກີນ 13 ຊົ່ວໂມງຂຶ້ນໄປ ແມ່ນໄດ້ຮັບໂບນັດຕື່ມ 2 ລ້ານກີບເນາະ 2 ລ້ານກີບເນາະ. ໝາຍຄວາມວ່າໃນຜົນທີ່ອອກບ່ອນຫ້ອງນີ້ນະ ໃຫ້ບວກຕື່ມກັບເງິນເດືອນເນາະ ໃຫ້ບວກຕື່ມກັບເງິນເດືອນນີ້ແມ່ນເງິນເດືອນຕົວຈິງທີ່ໄດ້ເນາະ ຈາກ 18 ລ້ານນີ້ເນາະ ຄືຕົວຢ່າງນີ້ເງິນເດືອນຕົວຈິງເນາະ ຫ້ອງ ມັນຈະບວກຕື່ມອີກ 2 ລ້ານ ເປັນ 20 ລ້ານ. ຕົວຢ່າງວ່າຫ້ອງໃດທີ່ເຮັດວຽກກາຍ 13 ຊົ່ວໂມງຂຶ້ນໄປ ຕົວຢ່າງຫ້ອງນີ້ເນາະ ເຫັນບໍ່? ຫ້ອງນີ້ນຳ 20 ຊົ່ວໂມງເນາະ 20 ຊົ່ວໂມງ ພໍດີຫ້ອງນີ້ລາວຈະໄດ້ຢູ່ 20 ລ້ານເນາະ 20 ລ້ານກັບ 750,000 ກີບເນາະ ຫ້ອງນີ້ເນາະ. ໃຫ້ນຳໃຊ້ສູດ if ເນາະ ໃຫ້ໃນສູດ if ສູດຄິດໄລ່ແບບມີເງື່ອນໄຂເນາະ ໃສ່ສູດ if ເນາະ ເຮົາຕ້ອງໃສ່ສູດ if ສູດ if ເທົ່າກັບ if ເນາະ ໃສ່ສູດເນາະ ໄລ່ເນາະ ໃຫ້ໄລ່ເນາະ. ຈາກນັ້ນເນາະ ຈາກນັ້ນໃຊ້ສູດຊອກຫາຈຳນວນພະນັກງານມີຈັກຄົນ ສູດທີ່ຮຽນມາເນາະ ພະນັກງານທີ່ເປັນຜູ້ບໍລິຫານຈັກຄົນ ວິຊາການຈັກຄົນ ຫົວໜ້າການຕະຫຼາດຈັກຄົນເນາະ. ໃຫ້ພວກນ້ອງຄິດໄລ່ມາຕື່ມເນາະ